ຈູດກັນຢູ່ພີ່ນ້ອງ ເບິ່ງຕົວນ້ອຍ ແຕ່ຄົນ ແຕ່ພວກຫາງກິດ ຕັດຫາງກະບໍ່ຢາກສະເໝີ ມັນໂຕສັ້ນໂຕຍາວພີ່ນ້ອງ ເພາະວ່າບໍ່ໄດ້ວັດເດ້ ແບບຟ້າວ ໝູມັນຫຼາຍໂຕແລ້ວ ບໍ່ ຕັດບໍ່ສະເໝີກັນປານໃດເນາະ ກະຢ່າມັນພີ່ນ້ອງ ຫາງຊື່ໆ. ອອກມາເຝົ້າໝູນ້ອຍກັນຄືນທີສອງພີ່ນ້ອງ ພົບພໍ້ກັບບ່າວອອຍຄືເກົ່າເນາະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມຄ່ຳພີ່ນ້ອງ. ແມ່ນ້ອງເມີຍໄດ້ຍິນສຽງໝູຮ້ອງນະ ລາວອອກມາກ່ອນ ລາວເຂົ້າມາ ລາວວ່າ ມັນເປັນຫຍັງຄືຮ້ອງແທ້ ລາວວ່າ ຂາມັນຕົກປ່ອງພີ່ນ້ອງ. ແມ່ຖາວອນລະຢືນເບິ່ງຢູ່ ເອົ້າ ມັນກໍບໍ່ໄດ້ເປັນຫຍັງ ລາວວ່າ ບໍ່ໄດ້ ບ່າວອອຍມາລະຊິອຸ້ມກິນນົມ ເພາະວ່າຂາມັນຕົກປ່ອງ ວ່າຢູ່ ມັນຄືຮ້ອງ ຮ້ອງແຮງແທ້ນະ ມັນຮ້ອງບໍ່ເຊົາເດ້ ປົກກະຕິມັນຫິວນົມມັນກໍຮ້ອງ ມັນກໍບໍ່ຮ້ອງປານນີ້ເດ້ ຮ້ອງເລັກໆນ້ອຍໆນະ ບາງເທື່ອມັນກໍບໍ່ຮ້ອງຊ້ຳເດ້ພີ່ນ້ອງ. ຄັນບໍ່ປຸກມັນມາກິນນົມ ມັນກໍ ບາງໂຕກໍບໍ່ຮ້ອງເນາະ ມັນນອນເພີນໜ້ອຍ. ເບິ່ງໃນໂຕນີ້ໃຫຍ່ກວ່າໝູ. ບ່າວອອຍກໍຄອຍອັນນີ້ເອົາພີ່ນ້ອງ ແບບປ້ອງໃສ່ນົມແມ່ຈັ່ງຊີ້ນະ. ແລ້ວມັນນ້ອຍ ມັນກໍຊິແບບບໍ່ທັນໝູຊີ້ນະ ເຫັນບໍ່? ອ່ະ ມັນຢູ່ນີ້ເຈົ້າລູກ. ມັນມັກຍາດກັນພີ່ນ້ອງໝູ. ຄັນໝູແມ່ເກົ່ານີ້ສະບາຍຢ່າງໜຶ່ງເນາະ ແບບວ່າເວລານົມມັນຫ້າວເນາະ ນົມຫ້າວ ນົມເຕັມເຕົ້ານີ້ ແມ່ເພິ່ນຊິພິກເອງເດ້. ສົມມຸດວ່າລູກກິນຂ້າງນີ້ ຮອບໜ້າເພິ່ນກໍຊິນອນອີກຂ້າງໜຶ່ງເດ້ພີ່ນ້ອງ. ຄັນແບບນີ້ນະ ໝູຊິໃຫຍ່ ຊິອ້ວນເນາະ ແລ້ວກໍລູກກໍໄດ້ກິນນົມເຕັມທີ່ເນາະ. ໝູລາງໂຕນະ ແບບນອນແຕ່ທ່າເກົ່າຫັ້ນນະ ນົມຫ້າວແລ້ວກໍນອນແຕ່ທ່ານີ້ຈັ່ງຊີ້ ຂ້າງດຽວຈັ່ງຊີ້ ລູກກໍເຫັນແຕ່ຂ້າງດຽວຈັ່ງຊີ້ ແລ້ວ ບັດແລ້ວນົມຢາກຫາຍເດ້ເນາະ. ນີ້ແຫຼະສາເຫດທີ່ແບບເຮົາຕ້ອງຄອຍລະເບິ່ງນຳອີກ ແມ່ໝູເວລາມັນຊິນອນນະ ຄັນມັນນອນຄົນລະຂ້າງ ຄືຄັນປ່ຽນໄປປ່ຽນມານີ້ ຄືຊິສະບາຍແຫຼະ ໝູອ້ວນແນ່ນອນພີ່ນ້ອງ ລູກມັນ. ໝູນ້ອຍໂຕນີ້ນະບໍ່ໄດ້ກິນ ກິນໜ້ອຍດຽວແລ້ວກໍແລ່ນເລາະຮອບຖີບຢູ່. ບໍ່ທັນໝູ. ມື້ຄືນນີ້ບ່າວອອຍນອນຢູ່ໃນເຮືອນພີ່ນ້ອງ ເອົານົມໃຫ້ໝູແລ້ວກໍຈັ່ງເຂົ້າໄປນອນເນາະ. ນີ້ນະ ເອົາລອງຢູ່ນີ້ ເລືອກເຕົ້າເດ້ພີ່ນ້ອງເອີຍ. ນີ້ແຫຼະສາເຫດທີ່ເປັນຫຍັງໝູຈັ່ງລອດບໍ່ລອດ ເລືອກເຕົ້າເດ້. ມັນບໍ່ແມ່ນເຕົ້າເພິ່ນ ເພິ່ນກໍບໍ່ກິນອີກເດ້. ເມື່ອຍນຳໝູນັ້ນ ໝູນ້ອຍນັ້ນນີ້ແຫຼະ ເລືອກເຕົ້າຍາດກັນ ເຫັນບໍ່? ຈັບໃສ່ກໍບໍ່ກິນ. ໝູໂຕນີ້ໃຫຍ່ກວ່າໝູໂຄລຢູ່. ຖ້າມັນກິນຊື່ ໝູຊຸດນີ້ບໍ່ຄ່ອຍງາມປານໃດພີ່ນ້ອງ ມັນບໍ່ຄ່ອຍສະເໝີກັນ ໂຕນ້ອຍໂຕໃຫຍ່. ມື້ນີ້ມື້ທີສອງເນາະ ບ່າວອອຍວ່າຊິເຝົ້າຈັກສາມມື້ ຫຼືບາງເທື່ອກໍສີ່ເນາະ ເບິ່ງອາການກ່ອນ. ມື້ຮືເນາະ ສີດທາດເຫຼັກ ມື້ຮືຍັງຊິສີດທາດເຫຼັກໃຫ້ພີ່ນ້ອງ. ຕາຊັງໃນໝູນ້ອຍນີ້ພີ່ນ້ອງ. ຈັບໃສ່ກໍບໍ່ກິນບໍ່? ເປັນແນວໃດລູກດຽວນີ້? ກິນຍາກບໍ່ດຽວນີ້? ເອົ້າ ໂຕກິນໄດ້ກໍບໍ່ກິນ. ຍາດເຂົາ ເອົາ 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 ລອງເບິ່ງດູນີ້. ບໍ່ກິນ ເຫັນບໍ່? ຍາດໝູ. ຫຶນເດ້ ຄັນແຂ້ວພີ່ນ້ອງ. ພັນໝູນ້ອຍລະຄັນແຂ້ວ ຄັນແຂ້ວເລີຍ ຕີຈົນປອດ. ຫຶນເດ້ ເບິ່ງແດ່ ຖ້າດູດນົມເຈົ້ານະ. ຫຶນເດ້ ຫູນີ້ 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 ເຮີ້ຍ ນັ້ນໆ ຍາດກັນ. ມີແຕ່ຍາດກັນດອກ ສ່ວນຫຼາຍນະ ແທບຊິບໍ່ໄດ້ກິນດອກ. ຊຸມກິນຢູ່ລຸ່ມນີ້ບໍ່ໄດ້ຍາດໝູ ເຫັນບໍ່? ສະບາຍພີ່ນ້ອງ. ຊຸມກິນຢູ່ລຸ່ມ ເຕົ້າລຸ່ມ ຊຸມກິນເຕົ້າເທິງນີ້ຍາດກັນພີ້ ຫົວລຽງລະຊາຍນີ້ ນີ້ ບໍ່ໄດ້ດູດຊ່ຳໃດນີ້ ເຫັນບໍ່? ນະ ເຫັນບໍ່? ບໍ່ໄດ້ດູດຫົວນົມເລີຍ ດູດຂ້າງມັນຊື່ໆ ຍາດກັນຢູ່ນີ້. ໝໍຜູ້ໃຫຍ່ກວ່າໝູ່ນີ້ກໍຍ່າງໄປຍ່າງມາຢູ່ ດຳຕາເປັດ. ເຝົ້າໝູ ແຕ່ລະເທື່ອກໍບໍ່ໄດ້ເຝົ້າແຕ່ໝູກິນນົມ ເຮົາເຝົ້າທັງແມ່ໝູພ້ອມເນາະ ເອົາຢາໃສ່ໃຫ້ແມ່ໝູ. ຈັກອີ່ແມ່ລາວໃສ່ໃຫ້ຢູ່ບໍ່? ບໍ່ໄດ້ບອກລາວຊະ ບາງເທື່ອກໍບໍ່ໄດ້ບອກນະ ບາງເທື່ອກໍແບບເມື່ອຍນະພີ່ນ້ອງ. ຕອນເຊົ້າມາບໍ່ໄຫວກໍຟ້າວເມື່ອຍ ຟ້າວເມືອກິນເຂົ້າອາບນ້ຳນອນຈັ່ງຊີ້ນະ ມັນເມື່ອຍ ມັນເມື່ອຍແບບບໍ່ໄຫວ. ມື້ເຊົ້ານີ້ບໍ່ໄຫວກໍເມືອກໍ 10 ໂມງ 10 ໂມງເຊົ້າ ກວ່າຊິໄດ້ເມືອຈາກ ເພື່ອຊິແລ້ວວຽກ ເພື່ອຊິສີດຢາໝູເນາະ ເພື່ອຊິເກືອໝູແລ້ວ ສີດຢາໝູ ສີດຢາໝູໂຕນີ້ ເພື່ອຊິເບິ່ງແຕ່ລະຢ່າງເນາະ ເພື່ອຊິເອົານົມໃຫ້ໝູກິນແລ້ວອີກ ກໍຊິແລ້ວພີ່ນ້ອງ ວຽກແຕ່ລະມື້ ມື້ 10 ໂມງຈະໄດ້ເມືອກິນເຂົ້າ ເພື່ອກິນເຂົ້າອາບນ້ຳພໍດີທ່ຽງ ກິນເຂົ້າທ່ຽງແລ້ວກໍນອນຍາວມາຮອດ 3 ໂມງ ກໍຕາມທີ່ເຫັນໃນຄລິບຫັ້ນນະພີ່ນ້ອງ ບໍ່ໄດ້ຖ່າຍຄລິບເລີຍ ຊ່ວງນັ້ນກໍວຽກຫຼາຍ. ມື້ອື່ນກໍມີງານອີກ ມື້ອື່ນກໍມີງານແຕ່ງ ຍາດພີ່ນ້ອງໃນບ້ານ ບ້ານບອຍພີ່ນ້ອງ ເຮືອນໃກ້ກັນນັ້ນລະ ຍາດພີ່ນ້ອງ ກໍຊິເມືອງານແຕ່ງ ເຂົາເຈົ້າມາບອກ ເຂົາເຈົ້າມາບອກຢູ່ເຮືອນ. ດຽວຖ້າເບິ່ງວ່າຊິມີໂຕລອດໂຕຕາຍບໍ່ ລໍລຸ້ນເນາະ ເພາະວ່າບອຍກໍບອກບໍ່ໄດ້ເນາະວ່າຊິມີໂຕລອດໂຕໃຫຍ່ໂຕຫຍັງບໍ່ ເພາະວ່າ ແຕ່ກໍຊິພະຍາຍາມພີ່ນ້ອງ ດຽວຊິພະຍາຍາມແບບດູແລດີໆຫັ້ນນະ ພະຍາຍາມດູແລດີໆໃຫ້ມັນລອດນະ ລອດເບິດຊຸໂຕ. ແຕ່ເກົ່າຄັນມັນໄດ້ຂີກແນວນີ້ນະ ຄັນມັນໄດ້ 13 ນີ້ສ່ວນຫຼາຍມັນຢາກລອດເບິດເດ້ ຄັນໄດ້ 14 ນີ້ມັນຢາກຕາຍໂຕໜຶ່ງ ແລ້ວໃຫ້ເຫຼືອ 13. ຄັນສົມມຸດໝູໄດ້ 13 ມັນກໍຢາກລອດເບິດ ຄືເຫັນບໍ່? ຄັນໄດ້ແປດກໍຕາຍໜຶ່ງ ແລະ ເຈັດລອດເບິດ ເຫັນບໍ່? ຄັນໝູຄີກນີ້ສ່ວນຫຼາຍມັນບໍ່ຢາກຕາຍ ຄັນໝູຄູ່ນີ້ມັນຢາກຕາຍໂລດ ມັນຍາກ ນີ້ຄີກຢູ່ຄູ່ໜີເນາະ ຄືຜູ້ເຖົ້າເຂົາເຈົ້າເວົ້າຫັ້ນນະ ສ່ວນຫຼາຍເນາະ ສ່ວນໜ້ອຍທີ່ມັນຊິຄູ່ ຊາລ້ຽງໝູມາກໍບໍ່ຄ່ອຍ ຄືໝູແມ່ພັນບໍ່ອ້ອຍຄືກັນ ຫ້າໂຕ ແຕ່ຕະກີ້ບໍ່ອ້ອຍວ່າຊິເອົາແຕ່ສີ່ເດ້ ແຕ່ວ່າເຮົາຍຶດຕົງຄຳວ່າຄີກຢູ່ຄູ່ໜີ ບອຍກໍເລີຍເຫັນວ່າຄອກມັນກໍເລີຍແຄບ ນີ້ແຫຼະສາເຫດໜຶ່ງພີ່ນ້ອງທີ່ບອຍແບບວ່າເອົາໝູແມ່ພັນຫ້າໂຕເນາະ. ຕອນແລກວ່າຊິເອົາແຕ່ສີ່ຫັ້ນລະ ບໍ່ມີເງິນລ້ຽງ ເພາະວ່າມັນມີຄ່າຮຳຄ່າຫົວອາຫານເດ້ ໝູແມ່ພັນເນາະ ຄ່າຮຳຄ່າຫົວອາຫານແມ່ພັນ ແລ້ວກໍຄ່າສົມເນາະ ຫຼາຍຢ່າງພີ່ນ້ອງ ກວ່າຊິໄດ້ໝູນີ້ກໍຫຼາຍຢ່າງ ເພາະແມ່ພັນກໍແພງເດ້ ໂຕລະ 12,000 ບໍ່ໃຫ້ຊື້ມາ. ໂອ້ ບັດນີ້ມື້ນີ້ສອງໜຸ່ມມານັ່ງຫຼິ້ນນຳພີ່ນ້ອງ ມາເຝົ້າຫຍັງ? ມາເຝົ້າກູຫຼືເຝົ້າໝູ? ຮະ? ໂອ້ ມາເຝົ້າອ້າຍອອຍ ຢ້ານອ້າຍອອຍຫົວສັກ ຢ້ານກູອັນງ່ວງຫົວສັກລົງກອງໄຟບໍ່? ເອີ ດີຢ້ຽມຊະ ຍັງຮູ້ສຶກ ຍັງຊິດີໃຈຫຼືຊິດີໃຈບໍ່ພີ່ນ້ອງ? ແບບວ່າພອນໄຊບອກເປັນຫ່ວງ ຢ້ານອ້າຍຫົວສັກ. ໂອ້ຍເນາະ ໝູຮ້ອງກໍບໍ່ເບິ່ງ ບັກອັນນີ້ຊົ່ວຕາຍອີ່ຫຼີ. ເພິ່ນຍ່າງອອກມາກ່ອນພີ່ນ້ອງ ເພິ່ນມານັ່ງ ໄອ້ດັງ ເພິ່ນມານັ່ງຖ້າບອຍອອກມາຫຼິ້ນ ເພິ່ນມານັ່ງຫຼິ້ນ ພອນໄຊເພິ່ນມາ ບອຍອອກມາເນາະ ມາບໍ່ເຫັນແມ່ຖາວອນລາວໄຂປະຕູເຂົ້າໄປທາງໃນ ພອນໄຊກໍນັ່ງເຊີຍຢູ່ ເພິ່ນກໍສົ່ງສຽງມາເດ້ ມາ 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 ໝໍ ອັນເຮົາດັງໄຟ ເອີ ເຮົາກໍ ເຮົາເອົາໄມ້ອັນຟືນມາໃສ່ໄຟໄວ້ແລ້ວ ເພິ່ນວ່າ ນີ້ພີ່ນ້ອງ ຫາກບໍ່ໄດ້ດັງໃດ ນັ່ງເຝົ້າໄມ້ຊື່ໆ ຫາກເຫຼັກກັບໄຟບໍ່ຂີດດັງ ນັ່ງຜູ້ດຽວ ໝູຮ້ອງກໍເຊີຍ ເພິ່ນສົ່ງວິດີໂອມາໃຫ້ເບິ່ງ ສົ່ງວິດີໂອມາ ສຽງໝູຮ້ອງແອກແອກແອກ ຂາມຕົກປ່ອງ ຄົນນະນັ່ງເຝົ້າອັນຟືນ ບໍ່ໄດ້ແມ່ນນັ່ງເຝົ້າກອງໄຟເດ້ ນັ່ງເຝົ້າຟືນ ບອກວ່າຂີ່ລົດອອກມາດັງໄຟຖ້າເດີ ຄັນມາກ່ອນກໍໄດ້ ເຊີຍອອກມາ ໂອ້ຍ ພອນໄຊ ບັກ 150 ແມ່ນຢູ່ມອນ ມັນນຳໄປຊື້ກະສອບນະ ເອີ ບັກ 150 ຢາກຫົວເລີຍເນາະ. ໂອ້ ນັ່ງເວົ້າຫຼິ້ນນົວໆ ຫົວມ່ວນກັນພີ່ນ້ອງ ບໍ່ເດິກປານໃດກໍນອນດອກມື້ນີ້ ຕີ 2 ຕີ 3 ນີ້ແຫຼະ. ເດັກນ້ອຍພວກນີ້ເຂົາບໍ່ຄ່ອຍນອນເດ້ ພາຢູ່ແຈ້ງ ເຂົາກໍແຈ້ງເດ້ພວກນີ້ພີ່ນ້ອງເອີຍ ຊິເວົ້າສູ່ຟັງ ນັ່ງຢູ່ຫັ້ນແຫຼະ ບໍ່ໄດ້ຫຍັງດອກ ຫຼິ້ນໂທລະສັບແຈ້ງ ຊຸມເພິ່ນນະ ບໍ່ຊັ້ນນະ ຢູ່ຖຽງກະ ບາງເທື່ອກໍນອນເດິກ ເພິ່ນຫຼິ້ນໂທລະສັບ ພີ່ນ້ອງ ຢູ່ຖຽງກໍສ່ວນຫຼາຍ. ນີ້ແຫຼະພີ່ນ້ອງ ມີໝູ່ແລ້ວມື້ນີ້ເນາະ ໄວລຸ້ນສອງຄົນມານັ່ງຫຼິ້ນເປັນໝູ່ເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ໄປແລ້ວ ສະບາຍດີ ຝາກເປັນກຳລັງໃຈໃຫ້ແດ່ເດີເນາະພີ່ນ້ອງ ເຝົ້າໝູຄືນທີສອງເນາະ ລໍລຸ້ນວ່າຊິໄດ້ຈັກຄືນ ຖ້າເບິ່ງຂຸມຕາວ່າມັນຊິຍາວຮອດສີ່ມື້ບໍ່. ນັ່ງຜິງໄຟກັນ.